ທີມຊາດທີ່ມາມືດທີ່ສຸດໃນບານໂລກປີນີ້ກໍຄືທີມຊາດເຄເວີດ. ທີມຊາດເຄເວີດບໍ່ຊະນະໃຜ ແລະ ບໍ່ມີໃຜຊະນະເຂົາໄດ້. ນັດທີໜຶ່ງ ສະເໝີທີມຊາດສະເປນ 0 ປະຕູຕໍ່ 0. ນັດທີສອງ ສະເໝີກັບທີມຊາດອຸລຸກວາຍໄປ 2 ປະຕູຕໍ່ 2 ແລະ ນັດສຸດທ້າຍສະເໝີກັບຊາອຸໄປ 0 ປະຕູຕໍ່ 0 ເຮັດໃຫ້ທີມຊາດເຄເວີດເຂົ້າຮອບ 32 ທີມສຸດທ້າຍເປັນທີສອງຂອງກຸ່ມ. ປະເທດເຄເວີດ ປະຊາກອນມີບໍ່ຮອດລ້ານຄົນ, ມີປະມານ 500,000 ປາຍຄົນ. ມາທຽບກັບປະເທດລາວເຮົາ, ປະເທດລາວເຮົາມີເກືອບ 10 ລ້ານຄົນ ແລະ ທີ່ພີກໄປກວ່ານັ້ນກໍຄື ຊິມາເຕະບານໂລກ ຍັງໄດ້ປະກາດຫານັກເຕະທີມຊາດອີກ ແລ້ວຄົນເຮັດວຽກຢູ່ສະມາຄົມກໍຄືມີພຽງເຈັດຄົນ. ປະເທດເຄເວີດມາແບບບໍ່ໄດ້ຄາດຫວັງອີ່ຫຍັງ, ມາຂໍແຕ່ວ່າຍິງປະຕູໄດ້ ແລ້ວກໍໄດ້ມາບານໂລກ, ສ່ຳນີ້ເຂົາກໍດີໃຈແລ້ວ. ໄປເກີນກວ່າຝັນແລ້ວກໍຄືເຂົ້າຮອບ 32 ທີມສຸດທ້າຍ. ບາງປະເທດທີ່ເຄີຍເຂົ້າມາຍັງບໍ່ເຄີຍຜ່ານຮອບແບ່ງກຸ່ມຈັກເທື່ອ. ແລ້ວຕໍ່ໄປປະເທດເຄເວີດຈະເຈີກັບແຊ້ມເກົ່າກໍຄືອາເຈນຕິນາ. ມາຕິດຕາມນຳກັນວ່າເຄເວີດຈະຜ່ານອາເຈນຕິນາໄດ້ຫຼືບໍ່. ບາຍບາຍ.